ປັດຈຸບັນໄດ້ຮັບເງິນຊ່ວຍເຫຼືອຜົນກະທົບຈາກພາຍຸໝາກເຫັບ 14 ຕື້ກວ່າກີບ, ເບີກຈ່າຍສຳລັບການຟື້ນຟູແລ້ວ 3 ຕື້ກວ່າກີບ. ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດນະຄອນຫຼວງວຽງຈັນ ພ້ອມດ້ວຍປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ເມືອງນາຊາຍທອງ, ຕາງໜ້າລັດວິສາຫະກິດໄຟຟ້າລາວ, ນ້ຳປະປານະຄອນຫຼວງວຽງຈັນ, ຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ໄດ້ລາຍງານສະພາບການຕອບໂຕ້ ແລະ ຟື້ນຟູຫຼັງຄາເຮືອນທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຕົກຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃນວັນທີ 8 ເມສາ 2026 ວ່າ ເຫດການໝາກເຫັບຕົກໄດ້ຮັບຜົນກະທົບຢູ່ສອງເມືອງ 18 ບ້ານ ຄື ເມືອງນາຊາຍທອງ ແລະ ເມືອງສີໂຄດຕະບອງ ລວມທັງໝົດ 7,888 ຫຼັງຄາເຮືອນ. ນອກນັ້ນ ມີໂຮງຮຽນ 11 ແຫ່ງ, ວັດສາມແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພ 53 ຄັນ, ປະຊາຊົນໄດ້ຮັບບາດເຈັບເກົ້າຄົນ ແລະ ຄ້າຍທະຫານກອງພັນໃຫຍ່ ຈ.11 ໄດ້ຮັບຜົນເສຍຫາຍ 109 ຫຼັງຄາເຮືອນ. ຜ່ານການຈັດຕັ້ງປະຕິບັດໃນການຕອບໂຕ້ ແລະ ຟື້ນຟູຈາກພາຍຸໝາກເຫັບຕົກຢູ່ສອງເມືອງ ນັບແຕ່ວັນທີ 22 ມີນາ ເຖິງວັນທີ 6 ເມສາ 2026 ຄະນະຄຸ້ມຄອງໄພພິບັດນະຄອນຫຼວງວຽງຈັນ ຈຶ່ງຂໍຢັ້ງຢືນການສ້ອມແປງຫຼັງຄາເຮືອນ ແລະ ການສ້ອມແປງໄຟຟ້າ, ການສ້ອມແປງນ້ຳປະປາຄົວເຮືອນ, ການບໍລິການນ້ຳປະປາເຄື່ອນທີ່, ການບໍລິການຂີ້ເຫຍື້ອຄື ເມືອງສີໂຄດໄດ້ສ້ອມແປງແລ້ວ 5,230 ຫຼັງຄາເຮືອນ ເທົ່າກັບ 82%, ກຳລັງສ້ອມແປງ 1,060 ຫຼັງຄາເຮືອນ ເທົ່າກັບ 16.5% ແລະ ຍັງບໍ່ທັນໄດ້ຮັບການສ້ອມແປງ 96 ຫຼັງຄາເຮືອນ ເທົ່າກັບ 1.5% ຍ້ອນຍັງບໍ່ທັນມີເງິນຊື້ວັດຖຸ 44 ຫຼັງ, ເປັນເຮືອນທີ່ເຈົ້າຂອງເຮືອນຊື້ປະໄວ້ຍັງບໍ່ທັນມາຢູ່ 15 ຫຼັງ, ລໍຖ້າຊ່າງມາສ້ອມແປງໜຶ່ງຫຼັງ ແລະ ນອກນັ້ນຍັງແມ່ນເຮືອນສວນຂອງຄົນຢູ່ໃນເມືອງ. ເມືອງນາຊາຍທອງສຳເລັດການສ້ອມແປງແລ້ວ 1,502 ຫຼັງ, ສຳເລັດ 100%. ວຽກເສດຖະກິດການເງິນ ມາຮອດປັດຈຸບັນ ລວມຍອດລາຍຮັບທີ່ໄດ້ຈາກງົບປະມານການປະກອບສ່ວນຊ່ວຍເຫຼືອຈາກທຸກພາກສ່ວນ ເປັນເງິນທັງໝົດ 14 ຕື້ກວ່າກີບ ແລະ ໄດ້ເບີກຈ່າຍຮັບໃຊ້ເຂົ້າໃນວຽກງານແກ້ໄຂໄພພິບັດ ແລະ ມອບເງິນສົດໃຫ້ກັບຄອບຄົວຂອງຜູ້ປະສົບໄພທີ່ຫຍຸ້ງຍາກ ເພື່ອໄປຊື້ວັດຖຸອຸປະກອນທີ່ຈຳເປັນ ລວມຈຳນວນ 3 ຕື້ 985 ລ້ານ 25 ພັນກີບ, ເຊິ່ງຈະໄດ້ສືບຕໍ່ນຳໃຊ້ງົບປະມານຈາກການປະກອບສ່ວນຊ່ວຍເຫຼືອເຂົ້າໃນການຊ່ວຍເຫຼືອຄອບຄົວຜູ້ຖືກຜົນກະທົບ ແລະ ເພື່ອການຟື້ນຟູຜົນເສຍຫາຍຕ່າງໆ.